ສະບາຍດີທ່ານຜູ້ຊົມ, ຕອນນີ້ບ່າວສົມຈິດກໍໄດ້ພາມາຊົມມາທ່ຽວເນາະ ໃນຊ່ວງກາງຄືນວ່າຊັ້ນຊະ ເອີ້ນວ່າເພິ່ນຈັດງານກາຊາດພີ່ນ້ອງເອີຍເນາະ. ບ່າວສົມຈິດມາເຫັນກໍຖືວ່າ ໂອ້ ຕື່ນເຕັ້ນຂະໜາດໃດ ຄົນກໍຫຼາຍໆ ແລ້ວກໍເຄື່ອງຫຼິ້ນກໍຫຼາຍໆ ພີ່ນ້ອງເບິ່ງນຳກັນເນາະ. ອັນນີ້ຄືເຄື່ອງຫຼິ້ນເນາະ ມີທັງຊິງຊ້າສະຫວັນ ມີຫຼາຍຮູບແບບວ່າຊັ້ນຊະ ທີ່ທຸກຄົນມາທ່ຽວມາຊົມ ແລ້ວກໍໄດ້ຮັບຄວາມສຸກວ່າຊັ້ນຊະເນາະ. ບໍ່ວ່າຈະເປັນຜູ້ນ້ອຍຜູ້ໃຫຍ່ ກໍສາມາດມີຄວາມສຸກໄດ້ພີ່ນ້ອງເບິ່ງນະ. ເຄື່ອງຫຼິ້ນກໍຫຼາຍໆ ພີ່ນ້ອງເອີຍ ມີທັງມວຍພ້ອມໄດ໋ ແຕ່ວ່າບ່າວສົມຈິດບໍ່ໄດ້ຖ່າຍໃຫ້ເບິ່ງເນາະ. ເອີ້ນວ່າມີຄົບທຸກຢ່າງວ່າຊັ້ນຊະ ອາຫານການກິນກໍຫຼາຍພີ່ນ້ອງ. ກໍຖືວ່າຕື່ນເຕັ້ນຫຼາຍເນາະ ບ່າວສົມຈິດໄດ້ມາຊົມມາທ່ຽວເປັນຄັ້ງແລກທີ່ວ່າມາກາງຄືນແບບນີ້ເນາະ. ບ່າວສົມຈິດກໍພາຍ່າງພາຊົມແລ້ວ ມາກັບເພື່ອນພີ່ນ້ອງເອີຍເນາະ ບໍ່ເຄີຍມາກໍໄດ້ມາວ່າຊັ້ນຊະ ບໍ່ເຫັນກໍໄດ້ເຫັນ. ໃນຊ່ວງກາງຄືນ ເອີ້ນວ່າງານກາຊາດ ເພິ່ນຈັດງານນີ້ແຫຼະ ຖືວ່າຫຼາຍມື້ຢູ່ເດ້ ເພິ່ນຈັດງານແຕ່ລະຄືນ ແຕ່ລະຄືນເພິ່ນເປີດເນາະ ຢູ່ເມືອງທອງທານີເນາະ. ໂອ້ໂຫ ອັນນີ້ເຄື່ອງຫຼິ້ນເດ້ພີ່ນ້ອງເອີຍ ຜູ້ໃດເຄີຍມາອາດຊິຮູ້ເດ້ ຜູ້ໃດເຄີຍຢູ່ໄທຕອນນີ້ເນາະ ເພາະວ່າບ່າວສົມຈິດກໍມາຢູ່ໄທວ່າຊັ້ນຊະ ເອີ້ນວ່າມາຫາປະສົບການໃໝ່ໆກັບຊີວິດວ່າຊັ້ນຊະ ບໍ່ຕ້ອງທໍ້ເນາະ ຊີວິດໃຫ້ມີຄວາມສຸກວ່າຊັ້ນຊະ ເຮັດໃດໃຫ້ມີຄວາມສຸກກໍໃສ່ໄປພີ່ນ້ອງເອີຍ. ຄືບ່າວສົມຈິດກໍຄືກັນຫັ້ນແຫຼະ ມາສູ້ຊີວິດສຸດໆ ພີ່ນ້ອງເອີຍ ກໍຫາໂອກາດເວລາມາທ່ຽວມາຊົມເພື່ອຜ່ອນຄາຍຈິດໃຈ. ຝາກຕິດຕາມແດ່ພີ່ນ້ອງ.